ໄຟຟ້າລາວຫາລືເລັ່ງປັບປຸງລະບົບການສະໜອງໄຟຟ້າ ແລະ ຍົກລະດັບການບໍລິຫານຈັດການໃຫ້ມີຄວາມທັນສະໄໝ. ວັນທີ 18 ພຶດສະພາ 2026 ຝ່າຍຄຸ້ມຄອງລະບົບໄຟຟ້າພາກກາງ ໄດ້ຈັດກອງປະຊຸມພົບປະໂອ້ລົມແກ້ໄຂບັນຫາກ່ຽວກັບໄຟຕົກໄຟມອດບັນດາເຮືອນການນຳ ໂດຍການເປັນປະທານຂອງທ່ານ ຄຳພູນ ສຸກອະລຸນ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າ, ມີຫົວໜ້າຝ່າຍຄຸ້ມຄອງລະບົບໄຟຟ້າພາກກາງພ້ອມດ້ວຍຄະນະ, ຄະນະສາຂານະຄອນຫຼວງວຽງຈັນ 1, ນະຄອນຫຼວງວຽງຈັນ 2, ຄະນະພະແນກເຕັກນິກຄຸ້ມຄອງລະບົບໄຟຟ້າ, ຄະນະຫ້ອງການເຕັກນິກ ແລະ ວາງແຜນລະບົບໄຟຟ້າສາຂານະຄອນຫຼວງ 1, ນະຄອນຫຼວງ 2, ຄະນະຫ້ອງການແຜນການທຸລະກິດສາຂານະຄອນຫຼວງ 1, ນະຄອນຫຼວງ 2 ແລະ ຄະນະຫ້ອງການໄຟຟ້າສີ່ເມືອງທີ່ຂຶ້ນສາຂານະຄອນຫຼວງ 1 ເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ຈັດຂຶ້ນເພື່ອສະຫຼຸບຕີລາຄາຄືນວຽກງານການສະໜອງໄຟຟ້າໃນໄລຍະຜ່ານມາ, ໂດຍສະເພາະແມ່ນການແກ້ໄຂບັນຫາໄຟດັບໄຟມອດທີ່ສົ່ງຜົນກະທົບຕໍ່ເຮືອນພັກການນຳ ແລະ ຫົວໜ່ວຍທຸລະກິດທີ່ສຳຄັນ. ນອກຈາກນີ້ ຍັງມຸ່ງເນັ້ນໃສ່ການວາງແຜນປັບປຸງໂຄງລ່າງເຕັກນິກ ແລະ ການຈັດຕັ້ງບຸກຄະລາກອນໃຫ້ສອດຄ່ອງກັບຄວາມຕ້ອງການຕົວຈິງ. ຕອນທ້າຍຂອງກອງປະຊຸມ, ທ່ານປະທານໄດ້ໂອ້ລົມຊີ້ນຳບັນດາໜ້າວຽກທີ່ສຳຄັນຄື 1. ວຽກງານເຕັກນິກ ແລະ ການປັບປຸງຕາຂ່າຍ. ການແກ້ໄຂບັນຫາໄຟຟ້າຂັດຂ້ອງ, ມອບໃຫ້ພາກສ່ວນເຕັກນິກເລັ່ງກວດກາ ແລະ ແກ້ໄຂຈຸດທີ່ມີຄວາມສ່ຽງ, ໂດຍສະເພາະແມ່ນການປ້ອງກັນນ້ຳເຂົ້າອຸປະກອນ ແລະ ການແກ້ໄຂບັນຫາສາຍໄຟທີ່ເກົ່າແກ່ ຫຼື ຊຸດໂຊມ. ການຫັນເປັນທັນສະໄໝ, ຊີ້ນຳໃຫ້ກວດກາລະບົບ LBS ທີ່ຕິດຕັ້ງແລ້ວ, ຖ້າຈຸດໃດບໍ່ສາມາດສັ່ງການທາງໄກໄດ້, ແມ່ນໃຫ້ເລັ່ງປັບປຸງ ຫຼື ປ່ຽນໃໝ່, ເພື່ອໃຫ້ສາມາດຄຸ້ມຄອງລະບົບຜ່ານສູນ SCADA ໄດ້ຢ່າງມີປະສິດທິພາບ. ການນຳໃຊ້ວັດສະດຸ, ສຳລັບສາຍໄຟປະເພດສາຍພັນທີ່ຍັງຄ້າງສາງ, ແມ່ນມອບໃຫ້ຈັດສັນໄປນຳໃຊ້ໃນເຂດນອກເມືອງທີ່ມີໂຫຼດບໍ່ສູງ, ເພື່ອຫຼຸດຜ່ອນບັນຫາເຕັກນິກໃນເຂດຕົວເມືອງ. 2. ວຽກງານສະໜອງໄຟໃຫ້ເຮືອນພັກການນຳ ແລະ ສະຖານທີ່ສຳຄັນ. ການບຳລຸງຮັກສາ, ໃຫ້ວາງຕາຕະລາງການກວດກາ ແລະ ບຳລຸງຮັກສາຈັກສຳຮອງຢູ່ເຮືອນພັກການນຳໃຫ້ເປັນປົກກະຕິອາທິດລະຄັ້ງ ຫຼື ເດືອນລະຄັ້ງ, ເພື່ອໃຫ້ພ້ອມໃຊ້ງານຕະຫຼອດເວລາ. ການແກ້ໄຂຈຸດຄົງຄ້າງ, ໃຫ້ເລັ່ງດຳເນີນການແກ້ໄຂລະບົບໄຟຟ້າຢູ່ເຮືອນພັກການນຳທີ່ຍັງເຫຼືອສາມຈຸດໃຫ້ສຳເລັດໂດຍໄວ. 3. ວຽກງານບໍລິຫານຈັດການ ແລະ ບຸກຄະລາກອນ. ການປັບປຸງກົງຈັກ, ໃຫ້ມີການແຍກໜ່ວຍງານໃຫ້ຊັດເຈນ ເຊັ່ນ ໜ່ວຍງານຮອດລາຍ ແລະ ໜ່ວຍງານສ້ອມແປງໄຟທາງ, ເພື່ອໃຫ້ການເຮັດວຽກມີຄວາມຄ່ອງຕົວ ແລະ ບໍ່ຊ້ຳຊ້ອນ. ການພັດທະນາບຸກຄະລາກອນ, ມອບໃຫ້ມີການເວີກຊັອບ ຫຼື ຝຶກອົບຮົມພະນັກງານຮຸ່ນໃໝ່ ໃຫ້ມີຄວາມຮູ້ຄວາມສາມາດໃນການນຳໃຊ້ອຸປະກອນທີ່ທັນສະໄໝ ແລະ ລະບົບໃໝ່ໆ ເຊັ່ນ ລະບົບໂຊລາເຊວ. 4. ວຽກງານທຸລະກິດ ແລະ ການບໍລິການລູກຄ້າ. ການແຈ້ງມອດໄຟ ຕ້ອງປະຕິບັດຕາມສັນຍາຢ່າງເຂັ້ມງວດ, ໂດຍສະເພາະການແຈ້ງໃຫ້ລູກຄ້າລາຍໃຫຍ່ ເຊັ່ນ ໂຮງແຮມ ຊາບລ່ວງໜ້າຢ່າງໜ້ອຍ 2 ວັນ ກ່ອນຈະມີການມອດໄຟເພື່ອສ້ອມແປງ. ການປັບປຸງການສື່ສານ, ໃຫ້ປັບປຸງລະບົບສາຍດ່ວນ 1199 ແລະ ເພີ່ມຊ່ອງທາງການຕິດຕໍ່ເບີໂທລະສັບໂດຍກົງຂອງແຕ່ລະເຂດເມືອງ ເພື່ອໃຫ້ສາມາດຮັບຂໍ້ມູນ ແລະ ແກ້ໄຂບັນຫາໃຫ້ລູກຄ້າໄດ້ທັນການ. 5. ວຽກງານແຜນການ ແລະ ງົບປະມານ. ການເລັ່ງລັດໂຄງການ, ມອບໃຫ້ເລັ່ງດຳເນີນໂຄງການປັບປຸງຕາຂ່າຍຕ່າງໆ ໃຫ້ສຳເລັດຕາມແຜນການທີ່ວາງໄວ້, ໂດຍສະເພາະໂຄງການທີ່ຈະຕ້ອງໄດ້ສຳເລັດໃນເດືອນມິຖຸນາ ຫຼືວ່າເດືອນ 6 ນີ້. ການຄຸ້ມຄອງອຸປະກອນ, ໃຫ້ກວດກາຄືນແຜນການຈັດຊື້ໝໍ້ນັບໄຟ, ໂດຍໃຫ້ບຸລິມະສິດປະເພດທີ່ຂາດແຄນ ແລະ ຈຳເປັນແທ້ໆ ເພື່ອບໍ່ໃຫ້ກະທົບຕໍ່ລາຍຮັບຂອງສາຂາ. ກອງປະຊຸມໄດ້ປິດລົງດ້ວຍການເນັ້ນໜັກໃຫ້ທຸກພາກສ່ວນເພີ່ມທະວີຄວາມຮັບຜິດຊອບ, ຫັນເປັນທັນສະໄໝ ແລະ ຮັບປະກັນການບໍລິການໄຟຟ້າໃຫ້ມີຄວາມສະຖຽນລະພາບ 100% ເພື່ອຮັບໃຊ້ສັງຄົມ ແລະ ການພັດທະນາເສດຖະກິດ.